ເປັນຄື ໄປ ມຸ່ງໜ້າທາງຕາເວັນຕົກ ນີ້ບໍ່? ຂ້າງໜ້ານີ້ບໍ່? ບໍ່ແມ່ນເນາະ. ອີກ 800 ເມດ ລ້ຽວຂວາ. ຈະເລີນສຸກ ລົງມາພີ້ ອາລັນ ແມ່ນບໍ່ເນາະ? ຍາລາມ. ອີກ 400 ເມດ ວິ່ງຕົງຕໍ່ໄປ. ເຮີ້ຍ ເບິດສອງອັນໄດ້ບໍ່? ຂ້ອຍເຂົ້າທັງສອງອັນເລີຍ. ໂອ້ ໄກເຕີບເດ້ນີ້. ຄືຊິແມ່ນຢູ່ພີ່ນ້ອງເນາະ. ໂອ້ຍ ແມ່ນແລ້ວນີ້ພີ່ນ້ອງເອີຍເນາະ. ສະບາຍດີອີ່ນາງ. ສະບາຍດີ. ເອີ ເນາະ ສະບາຍດີ. ມາຢືນຮຽງກັນຢູ່ລູກ ຢືນຮຽງກັນຢູ່. ເນາະ ມາພົບມາພໍ້ກັນຈົນໄດ້ພີ່ນ້ອງເອີຍ. ຜູ້ໃດຊື່ແນວໃດແດ່ນີ້ເຮີ? ຊື່ອອນ ຊື່ສອນ. ອໍ ຜູ້ນີ້ຊື່ອອນ ຜູ້ນີ້ເນາະ. ຜູ້ເອື້ອຍຊື່ອອນ. ໂດຍ. ຜູ້ນ້ອງຊື່ສອນ. ຊື່ລວມກັນເປັນຫຍັງ? ອອນຊອນ. ເນາະ ຕັດພາບບັນຍາກາດມາທາງພີ້ ບັດທີນີ້ພີ່ນ້ອງເອີຍເນາະ ທາງບ່າວຈັນກະໄດ້ເດີນທາງມາຕົວເມືອງສະຫວັນນະເຂດພີ່ນ້ອງເອີຍເນາະ ເລືອກໃຊ້ບໍລິການຮ້ານ ເຮືອງໄຊອໍໂຕ້ພີ່ນ້ອງເອີຍ ສູນສ້ອມແປງລົດໃຫຍ່ເນາະ ມາດຕະຖານຄົບວົງຈອນວ່າຊັ້ນພີ່ນ້ອງເອີຍ. ນີ້ ຕອນນີ້ເພິ່ນກຳລັງຊິເອົາລົດຂຶ້ນເຊັກສູນເນາະ ເພາະວ່າລົດບ່າວຈັນນັ້ນ ແບບວ່າປະພວງມາໄລແຫຼະ ມັນຢາກຕົກຄອງຫັ້ນນະພີ່ນ້ອງເອີຍ ແລ້ວມັນຢາກເຊລົງຄອງ ກໍເລີຍໃຫ້ທາງຮ້ານເພິ່ນເຊັກສູນເບິ່ງກ່ອນມື້ນີ້ພີ່ນ້ອງເອີຍເນາະ ເຊັກຊ່ວງລ່າງ ແລ້ວກໍເຊັກສູນຖ່ວງລໍ້ວ່າຊັ້ນຊະ ກະລຸ້ນເບິ່ງວ່າຊິເບິດເທົ່າໃດພີ່ນ້ອງເອີຍເນາະ. ກັບມື້ນີ້ເນາະ ທາງບ່າວຈັນຕັ້ງໃຈເຂົ້າມາທາງນີ້ກະຢາກມາຕາມຫານ້ອງສອງຄົນນະພີ່ນ້ອງເອີຍ ເຂດຂອງບ່າວລີເນາະ ທີ່ມາພົບມາພໍ້ສອງອ້າຍນ້ອງຂາຍກອຍນະພີ່ນ້ອງເອີຍເນາະ. ພໍດີທາງບ່າວຈັນມີທາງອ້າຍໃຫຍ່ໃຈດີຈາກຝັ່ງໄທພີ່ນ້ອງເອີຍເນາະ ຕ້ອງຂອບພະຄຸນທາງອ້າຍມົງຄົນເນາະພີ່ນ້ອງເນາະ ອ້າຍມົງຄົນ ເພິ່ນຝາກເງິນມາໃຫ້ 2,000 ບາດພີ່ນ້ອງ ໃຫ້ຊື້ເຂົ້າ ແລ້ວກະຊື້ເຄື່ອງອຸປະກອນການຮຽນ ແຕ່ວ່າຈັນປະເມີນນ້ອງເພິ່ນບໍ່ໄດ້ພີ່ນ້ອງເອີຍ ກໍເລີຍບໍ່ໄດ້ຊື້ເປັນຊຸດນັກຮຽນເນາະ ຊື້ແຕ່ເຂົ້າມາໃຫ້ພີ່ນ້ອງເອີຍ ກໍຊິເອົາເປັນເງິນສົດໄວ້ໃຫ້ເພິ່ນ ເພາະວ່າເອົາໄວ້ໃຫ້ເພິ່ນຊື້ເອງແລ້ວກັນພີ່ນ້ອງເນາະ ເພາະວ່າມັນຢ້ານຊື້ມາຜິດ ແລ້ວຢ້ານມັນ ນ້ອງເພິ່ນໃຊ້ບໍ່ໄດ້ວ່າຊັ້ນຊະພີ່ນ້ອງ. ຕອນນີ້ກໍເອົາລົດຂຶ້ນຫ້າງ ຕຽມຄວາມພ້ອມມື້ອື່ນເດີນທາງໄປຊ່ອຍນ້ຳຖ້ວມມື້ອື່ນພີ່ນ້ອງເອີຍເນາະ. ຈັກຊິຂົນຂອງໜ້ອຍຫຼາຍສ່ຳໃດ ດຽວຕິດຕາມເບິ່ງເນາະພີ່ນ້ອງເນາະ. ອັນນີ້ລະບົບເພິ່ນເຊັກດ້ວຍຈໍຄອມພິວເຕີພີ່ນ້ອງ. ເນາະ ໃຫ້ທາງຊ່າງເພິ່ນສ້ອມຈັກໜ່ອຍພີ່ນ້ອງເອີຍ. ດຽວທາງບ່າວຈັນຊິຕາມຫາເຟສຂອງນ້ອງຄາຍກອຍທັງສອງພີ່ນ້ອງເອີຍເນາະ ເພາະວ່າບ່າວຈັນຍັງບໍ່ເຄີຍມາຫາຈັກເທື່ອເນາະ ຄັ້ງແລກພີ່ນ້ອງເອີຍເນາະ ທີ່ທີມງານມາພົບມາພໍ້ ບ່າວຈັນກໍຍັງບໍ່ທັນໄດ້ມາຮ່ວມວ່າຊະ. ມາມື້ນີ້ກໍບ່າວຈັນມີແນວມອບໃຫ້ນ້ອງເພິ່ນຢູ່ພີ່ນ້ອງເອີຍເນາະ ເອົາເປັນເງິນສົດ ແລະກະເຂົ້າໜຶ່ງກະສອບເນາະ. ດຽວໄປຕາມຫານຳກັນພີ່ນ້ອງເອີຍເນາະ. ເຫັນທາງບ່າວຍາວບອກວ່າຢູ່ແຖວຂົວມິດຕະພາບລາວໄທພີ່ນ້ອງເອີຍເນາະ ສະຫວັນນະເຂດ ມຸກດາຫານນີ້ແຫຼະເນາະ. ເອົາ ຢູ່ໃກ້ໆແຖວນີ້ແຫຼະວ່າຊັ້ນພີ່ນ້ອງ. ດຽວຊິຖືໂອກາດນີ້ຕາມຫານ້ອງເພິ່ນ ແລ້ວກໍມອບສິນນ້ຳໃຈຈາກອ້າຍໃຈດີ ຫຼືວ່າພີ່ໃຈດີຈາກຝັ່ງໄທເນາະ ພີ່ມົງຄົນພີ່ນ້ອງເອີຍ. ລຸງເອີຍ ຢ່າກົດໄປທີບເດີ ເຊີເດີ. ເນາະ ກະຮຽບຮ້ອຍພີ່ນ້ອງເອີຍ ເບິດໄປ 400 ບາດເນາະ ຕັ້ງສູນເຊັກຊ່ວງລ່າງກັບເລື່ອງໃສ່ອໍໂຕ້ ຖືວ່າທຳມະດາເດີ 400. ກະຖືວ່າຂີ່ແລ້ວກະນິ່ງຂຶ້ນຢູ່ບາດນີ້ເນາະ. ໂຕນຂຸມຕັ້ງແຕ່ໄປຢ້ຽມພໍ່ຕູ້ຕະກີ້ພຸ້ນແຫຼະພີ່ນ້ອງເອີຍເນາະ ທາງຖະໜົນຫົນທາງວ່າຊັ້ນຊະ. ແຕ່ວ່າຕອນນີ້ເນາະ ກຳລັງຕາມຫາທາງໄປບ້ານນ້ອງສອງຄົນພີ່ນ້ອງເອີຍເນາະ ນ້ອງທີ່ວ່າຂາຍກອຍ ເປັນນ້ອງນ້ອຍທີ່ກຳລັງໃຫ້ຄວາມສົນໃຈຕໍ່ພໍ່ແມ່ພີ່ນ້ອງຢູ່ຕອນນີ້ເນາະພີ່ນ້ອງເນາະ. ກະກຳລັງຊິໄປຫານ້ອງເພິ່ນ ບ່າວຈັນກະມີປັດໄຈ ມີເຂົ້າເດີພີ່ນ້ອງເນາະ ຈາກທາງອ້າຍໃຈດີ ຈາກຝັ່ງໄທພີ່ນ້ອງ ອ້າຍມົງຄົນເນາະ. ເພິ່ນຝາກມາຕັ້ງແຕ່ມື້ບ່າວຈັນຢູ່ເຊໂປນພຸ້ນແຫຼະພີ່ນ້ອງເອີຍເນາະ. ມື້ນັ້ນບ່າວຈັນຍັງຍົກຍໍເຮືອນຢູ່ ຍັງບໍ່ທັນແລ້ວພີ່ນ້ອງເອີຍເນາະ ກໍເລີຍບໍ່ທັນໄດ້ລົງມາ. ມື້ນີ້ມີໂອກາດໄດ້ຜ່ານມາແລ້ວ ກໍຊິຖືໂອກາດເຂົ້າໄປມອບໃຫ້ເພິ່ນກ່ອນເນາະພີ່ນ້ອງເນາະ. ຄືວ່າມາທາງນີ້ແຫຼະພີ່ນ້ອງເອີຍເນາະ ປັກໝຸດທາງບ່າວຍາວເພິ່ນປັກໝຸດ ອັນນ່າ ທີ່ຢູ່ໃຫ້ພີ່ນ້ອງເອີຍເນາະ. ຄືວ່າໄປເສັ້ນທາງຂົວມິດຕະພາບໄທລາວວ່າຊັ້ນພີ່ນ້ອງເອີຍເນາະ. ຕອນນີ້ກະຢູ່ຕົວເມືອງສະຫວັນນະເຂດເດີພີ່ນ້ອງເອີຍ ຕອນນີ້ເນາະ. ຟ້າຝົນກະຮູ້ສຶກວ່າເປັນໃຈຢູ່ພີ່ນ້ອງເອີຍເນາະ ກະຢຸດມິດແລ້ວ ເລີ່ມແດດແລ້ວເນາະ. ເຫັນແສງແດດໜ້ອຍໜຶ່ງ ເບິດມິດຟ້າມິດຝົນໜ້ອຍໜຶ່ງພີ່ນ້ອງເອີຍ. ລຸ້ນເບິ່ງມື້ອື່ນເນາະ ຊິໄປທາງໃດ ຊິມີຫຍັງແດ່ໃຫ້ແກ້ໃຫ້ນັ້ນພີ່ນ້ອງເອີຍເນາະ. ຍັງບໍ່ທັນມີຫຍັງເດີ ທາງບ່າວຈັນກໍໄດ້ເນາະ. ຄ່າກິນຄ່າຢາອີ່ຫຍັງກໍມີແຕ່ຍັງບໍ່ທັນມີຄືກັນ ທາງນີ້ກໍໄດ້ເນາະ. ມີແຕ່ປະກາດແລ້ວແຫຼະພີ່ນ້ອງເອີຍເນາະ. ຖ້າພໍ່ແມ່ພີ່ນ້ອງທ່ານໃດເນາະ ເພິ່ນຢາກມີຂອງແຈກ ມີຂອງໃຫ້ເຮົາໄປແກ່ໄປຂົນເອົາເນາະ ກໍຍັງຮັບຄືເກົ່າວ່າຊັ້ນພີ່ນ້ອງ. ທາງບ່າວຕຽງເພິ່ນ ເມື່ອກ່ອນນັ້ນບ່າວຈັນກໍຍັງບໍ່ທັນໄດ້ປະກາດເນາະ ເພາະວ່າເຫັນທາງບ່າວຕຽງເພິ່ນວ່າມີເຂົ້າຂອງຫຼາຍວ່າຊັ້ນພີ່ນ້ອງເອີຍ. ແຕ່ວ່າກໍຄືຊິໄດ້ຢູ່ປະມານສາມຄັນລົດເນາະ ແຕ່ວ່າຄັນລົດພວກເຮົານີ້ມີສີ່ຫ້າພຸ້ນແຫຼະພີ່ນ້ອງເອີຍເນາະ. ມາເບິດທຸກຄົນເດ້ ຂາດແຕ່ບ່າວຊຽງຜູ້ດຽວ ກະຍັງວ່າງຢູ່ວ່າຊັ້ນຊະເນາະ. ດຽວຕິດຕາມເບິ່ງແລ້ວກັນພີ່ນ້ອງ ຊິມີອີ່ຫຍັງແດ່ມື້ອື່ນເນາະ. ໄປແຈກທາງໃດ ຄືຊິຢູ່ໃນເຂດອັນຕົວແຂວງສະຫວັນນີ້ເດີພີ່ນ້ອງເນາະ ເພາະວ່າທາງບ່າວຕຽງເພິ່ນວ່າ ອັນນ່າ ຊິບໍ່ໄດ້ໄປແລ້ວ ອັນວ່າທ່າແຂກເນາະ ແຂວງຄຳມ່ວນ ເພາະວ່າມັນນ້ຳຫຼາຍເນາະ ໄປກະໄປບໍ່ຮອດຄືເກົ່າວ່າຊັ້ນພີ່ນ້ອງເອີຍ. ຕ້ອງໃຊ້ເຮືອ ຕ້ອງໃຊ້ເຮືອຂັບເຂົ້າໄປວ່າຊັ້ນເນາະ. ເອົາສະເພາະແຂວງເຮົາກ່ອນ. ໂອ້ ນ້ຳຖ້ວມຫຼາຍດີເດ້ພີ່ນ້ອງເອີຍເນາະ. ທາງເຮົານີ້ກໍໜັກຄືກັນພີ່ນ້ອງເອີຍ ເຂດເມືອງພີນ ເຂດອັນນັ້ນນີ້ ແຖວເມືອງພີນນີ້ ໂອ້ ໜັກ ໜັກ ໜັກເນາະ ສົມຄວນ. ຄືວ່າມາທາງນີ້ແຫຼະພີ່ນ້ອງເອີຍ ເບິ່ງຕາມ Google ເມື່ອກີ້ນີ້ເນາະ ຕາມສຸລິເພິ່ນເມື່ອກີ້ນີ້ພີ່ນ້ອງເອີຍ ກໍເລີຍມາທາງນີ້ແຫຼະວ່າຊັ້ນເນາະ. ໄປ ມຸ່ງໜ້າ ທາງຕາເວັນຕົກ. ນີ້ບໍ່? ຂ້າງໜ້ານີ້ບໍ່? ບໍ່ແມ່ນເນາະ. ອີກ 800 ເມດ ລ້ຽວຂວາ. ກ່ອນພີ່ນ້ອງເອີຍ ກະ ນະ ຕອນນີ້ເນາະ ເປັນເວລາເກືອບ 5 ໂມງແລງແລ້ວພີ່ນ້ອງເອີຍເນາະ. ຊິພົບຊິພໍ້ນ້ອງເພິ່ນຢູ່ບໍ່? ເພາະວ່າເຂົາວ່າຕຽງບ່າວຍາວເພິ່ນກະໄດ້ກັບແລ້ວວ່າຊັ້ນພີ່ນ້ອງເອີຍເນາະ. ກັບແລ້ວ ກະເລີຍໃສ່ GPS ໜ້ອຍໜຶ່ງ ເຂົ້າມາມື້ນີ້ເນາະ. ໃສ່ ອີກ 600 ເມດ ລ້ຽວຂວາ. 100 ເມດ ລ້ຽວຂວາ. ໂອ້ ພີ່ນ້ອງເອີຍເນາະ ບໍ່ຢາກຄິດເລີຍວ່າຢູ່ຂົງເຂດນີ້ຊິມີຄອບຄົວ. ອີກ 400 ເມດ ລ້ຽວຂວາ. ພາລູກສາວໄປໄທບໍ່ອັນນີ້ເນາະ? ບໍ່ລູກ? ໃສ່ ມາ ເບິ່ງດູ ມາຮັບລູກສາວຕາດຳເພິ່ນມານຳເລີຍມື້ນີ້. ສະບາຍດີ. ເຮີ້ຍ ອັນນີ້ຈັກເພາະ ໃຫ້ມັນ ຍັງຢູ່ ຍັງຢູ່ ອີກໜ້ອຍໜຶ່ງນີ້. ນີ້ເນາະ ທາງລົງເນາະ. ບ້ານຫຍັງ? ເນີ້ຍ ບໍ່ດີ ບໍ່ດີ. ມາສົ່ງແມ່ແລ້ວ. ລ້ຽວຂວາ. ໂອ້ ເຂົານີ້ ບ້ານຫຍັງພໍ່? ວັດປ່າ ວັດປ່າ ຈະເລີນສຸກ. ລົງມາພີ້ ອາລັນ ແມ່ນ ບໍ່ເນາະ? ຍາລາມ. ອີກ 400 ເມດ ວິ່ງຕົງຕໍ່ໄປ. ເຮີ້ຍ ເບິດສອງອັນໃຊ່ບໍ່? ໄປເຂົ້າທັງສອງອັນເດ້. ໂອ້ ໄກເຕີບເດ້ນີ້. ເຂົ້າມາປ່າພີ້ເດ້ນີ້ ພີ່ນ້ອງເອີຍ. ມາຄ່ຳມາມືດ. ເດີລູກເດີ. ຈັບເລີຍເດີ. ຈັບດີເດີ. ຕາມຫາສາວນ້ອຍຂາຍກອຍເນາະ. ເອົາລຸ້ນເບິ່ງພີ່ນ້ອງເອີຍ. ແມ່ນຢູ່ບໍ່ທາງໝູ່ມາ? ເຈີບໍ່ມື້ນີ້ເນາະ? ທາງເຂົ້າວັດປ່າກ່ອນ. ຍັງລູກ ໃກ້ແລ້ວເຮີ້ຍ. ໃກ້ແລ້ວ ໃກ້ແລ້ວ. ໂອເຄ ມີບໍ່ພີ່ນ້ອງ? ໃສ ໃສ ຄືຈະເໝາະນີ້. ເຮີ້ຍ ເຮີ້ຍ ເດີ ພີ່ນ້ອງເດີ. ມີບ້ານເຮືອນຄົນຢູ່ເນາະ. ໝ່ອງນີ້ທີ່ບໍ່ດີນັ່ງຄຸຍກັບລາວ. ດູກ່ອນ ໝ່ອງຫຼັກອັນນີ້ກັນນີ້. ວິ່ງຕົງຕໍ່ໄປ ແລ້ວຈຸດໝາຍຂອງຄຸນຈະຢູ່ທາງຂວາ. ນີ້ເດ້ ບໍ່ດີນັ່ງຄຸຍກັບລາວຢູ່ນີ້. ໂອ້ ເປັນໜອງສະອັນນີ້ ເຫັນຢູ່ ເນາະ. ເບົາທາດເປາະເພິ່ນ. ໜອງສະບໍ່ນີ້ນະເນາະ? ແມ່ນ. ຄືເລິກແທ້. ເປັນຕາຢ້ານແທ້ເນາະ ເລິກແທ້. ທະເລສາບ ກໍເປັນຊອກເປັນຊອຍແທ້ບາດນີ້ພີ່ນ້ອງເອີຍ. ຊິໃຊ້ເຮົາບາດນີ້ ຕົງນີ້ບໍ່ ນີ້ບໍ່ ນີ້ນະບໍ່? ໃນເມືອງຢູ່ ແຕ່ວ່າຢູ່ຊອກເລິກພີ່ເນາະ. ເຮີ້ຍ ຮຽບຮ້ອຍ. ຈຸດໝາຍຂອງຄຸນຢູ່ທາງຂວາ. ຂວາບໍ່ຄືຊ້າຍ? ຊ້າຍນີ້ເຮືອນລາວ. ແລ້ວຈັ່ງວ່າຂວາບໍ່ຄືຊ້າຍເຊີ. ໂອ້ ມັນຊ້າຍເຮົາລະວ່ານີ້. ເນາະ. ໄປວົນລົດວົນບໍ່ຊັ້ນເນາະ. ແບບວ່າມີເຂົ້າສານ ໃຜມາອີກເດ້ເນາະ. ມີສອງຫຼັງນະພໍ່. ໄດ້ແລ້ວພີ່ນ້ອງເອີຍ. ໄປ ບາດນີ້ຄືຊິແມ່ນນີ້ແຫຼະເນາະ. ລອງໄປຖາມເບິ່ງກ່ອນ. ທາງອາຈານຊິລົງໄປສອບຖາມເບິ່ງກ່ອນວ່າແມ່ນຈິງບໍ່. ນ້ອງອີສັງນະ? ນ້ອງສອນບໍ່? ນ້ອງອອນ ນ້ອງສອນ. ນ້ອງອອນຊອນ. ອອນຊອນ. ນ້ອງອອນຊອນ. ໄປ ພີ່ນ້ອງເອີຍເນາະ ສະບາຍດີເດີພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນເນາະ. ເຈີກັນກັບບ່າວຈັນຢູ່ຈັກໝູ່ບ້ານອີ່ຫຍັງມື້ນີ້ພີ່ນ້ອງເອີຍເນາະ. ຈະເລີນສຸກບໍ່ອີ່ຫຍັງເນາະ ກໍເຂົ້າໄປທັກໄປຖາມເພິ່ນນຳກັນພີ່ນ້ອງເອີຍ. ນັ້ນເດ້ ນ້ອງເພິ່ນຄືຊິແມ່ນຢູ່ເນາະ. ໄປ ແມ່ນບໍ່ເນາະພີ່ນ້ອງເອີຍເນາະ. ອາຈານກໍເຂົ້າມາຕາມທີ່ບ່າວຍາວເພິ່ນປັກໝຸດໃຫ້ພີ່ນ້ອງເອີຍ ແຕ່ວ່າຄືຊິແມ່ນຢູ່ພີ່ນ້ອງເນາະ. ໂອ້ຍ ແມ່ນແລ້ວນີ້ພີ່ນ້ອງເອີຍເນາະ. ສະບາຍດີອີນາງ. ສະບາຍດີ. ເນາະ ສະບາຍດີ. ມາຢືນຮຽງກັນຢູ່ລູກ ຢືນຮຽງກັນຢູ່. ເນາະ ມາພົບມາພໍ້ກັນຈົນໄດ້ພີ່ນ້ອງເອີຍ. ຜູ້ໃດຊື່ແນວໃດແດ່ນີ້ເຮີ? ຊື່ອອນ ຊື່ສອນ. ອໍ ຜູ້ນີ້ຊື່ອອນ ຜູ້ນີ້ເນາະ ຜູ້ເອື້ອຍຊື່ອອນ. ໂດຍ. ຜູ້ນ້ອງຊື່ສອນ. ຊື່ລວມກັນເປັນຫຍັງ? ອອນຊອນ. ນ້ອງອອນ ນ້ອງສອນເນາະ ພີ່ນ້ອງເນາະ. ຢູ່ກັບໃຜມື້ນີ້? ຢູ່ສອງຄົນ. ເອົ້າ ພໍ່ແມ່ໄປໃສ? ແມ່ຈັກພໍ່ຫຼືຈັກ ລະເບົາ ອັນ ໜິບໄມໃສ່ແດ່ ໃສ່ຄົນໃດກໍໄດ້. ພີ່ນ້ອງເອີຍ ເປັນບໍ່ ເປັນບໍ່? ພໍ່ແມ່ບໍ່ຢູ່. ອ້າວ ພີ່ນ້ອງ ຕົວໃດເຮືອນເຈົ້າ ຕົວໃດ? ຕົວນີ້ບໍ່? ອັນນີ້ເດ້ຊັ້ນ? ເຮືອນພີ່ນ້ອງໃກ້ກັນນີ້. ແຕ່ວ່າເຂົາບໍ່ຢູ່. ອໍ ເພິ່ນບໍ່ໄດ້ຢູ່ແລ້ວ. ອໍ ເຈົ້າ ພີ່ນ້ອງເອີຍເນາະ ສັ່ງມາຢູ່ແບບລຶກລັບແທ້ອັນນີ້ ພີ່ນ້ອງເອີຍເນາະ. ຕາມຫາເຈົ້ານີ້ຮູ້ບໍ່ ຍາກເດ້. ໂອ້ ແລ່ນລົງສະຫວັນພຸ້ນ. ໝຸ່ນເຂົ້າມາຖາມສິລິມັນຕົວະ ພຸ້ນ ຕົກນ້ຳຂອງພຸ້ນ. ເຈົ້າມີສອງອ້າຍນ້ອງນີ້ບໍ່? ໂດຍ. ບໍ່ໄດ້ມີອ້າຍບໍ່? ບໍ່. ເອື້ອຍເດ? ບໍ່. ນ້ອງເດ? ບໍ່. ມີແຕ່ສອງຄົນນີ້. ໂດຍ. ຜູ້ໃດຮຽນຮອດ ປໍໃດແດ່ນີ້? ປໍ 3 ຊິຂຶ້ນປໍ 4. ອໍ ປີຊິມານີ້ ອັນເປີດເທີມມື້ອື່ນມື້ຮືນີ້ ປໍ 4. ໂດຍ. ຜູ້ນີ້ເດ? ປໍ 2 ຊິຂຶ້ນປໍ 3. ມີແຕ່ຄົນເກັ່ງໆທັງນັ້ນເລີຍ ອັນນີ້ພີ່ນ້ອງເນາະ. ມີແລ້ວບໍ່ ຊຸດຮຽນມີແລ້ວບໍ່? ຍັງ. ຍັງບໍ່ມີຊຸດນັກຮຽນຢູ່. ໂດຍ. ມີ ເນາະ ກໍເຂົາເຈົ້າເອົາມາໃຫ້ ກໍມີແຕ່ໂຕໃຫຍ່ໆ ໂຕດຽວ ເນາະ. ເອົາ ພີ່ນ້ອງເອີຍເນາະ ອັນ ຈັ່ງຊັ້ນ ຄລິບນີ້ວ່າຈັນມາຮອດຈອດເຖິງແລ້ວເດີພີ່ນ້ອງເນາະ. ພໍດີວ່າຈັນມີທາງອ້າຍໃຈດີຈາກຝັ່ງໄທເພິ່ນເນາະ ເພິ່ນວ່າຢາກໃຫ້ວ່າຈັນຊື້ຊຸດນັກຮຽນເນາະ ອຸປະກອນຮຽນມາໃຫ້ ແຕ່ວ່າຢ້ານຊື້ມາບໍ່ຖືກເນາະ ເອົາເປັນເງິນໄປຊື້ເອົາກໍໄດ້ເນາະ. ພີ່ນ້ອງເອີຍເນາະ ໄກບໍ່ໂຮງຮຽນເຈົ້າ ໄກບໍ່? ໄກ. ຢູ່ໝ່ອງໃດ ໄກບໍ່? ຢູ່ໂຮງຮຽນປະຖົມສົມບູນຫຼັກ 6. ໂອ້ ຫຼັກ 6 ພຸ້ນ. ໄປມັນຕ້ອງຂີ່ລົດໄປຕົວະຊັ້ນນີ້. ແຕ່ລະມື້ ແຕ່ລະມື້ກະຍ່າງ ຍ່າງເອົາ. ໂດຍ. ໄປແຕ່ 6 ໂມງ ເພື່ອຮອດກະຊົ່ວໂມງໜຶ່ງ. ພີ່ນ້ອງ ເຮົາຕ້ອງຕື່ນແຕ່ເຊົ້າເດ້ຊັ້ນນີ້ເນາະ ເພື່ອໄປຮອດ. ນີ້ທາງກໍປ່ຽວໆ ພີ່ນ້ອງເອີຍ ເພິ່ນຊິຍ່າງອອກໄປນີ້ ໄປໂຮງຮຽນເນາະ ອັນຕະລາຍເດ້ພີ່ນ້ອງເອີຍເນາະ. ໂອ້ຍ ເອົ້າ ພີ່ນ້ອງເນາະ ມາຮອດຈອດເຖິງ ດຽວບ່າວຈັນຊິສອບຖາມອີກຄລິບໜ້າລະກັນເນາະ ໃຫ້ອີ່ຫຼ້າເພິ່ນເຂົ້າໄປຖ້າຢູ່ເຮືອນເດີ ດຽວລາວບ່າວຊິແບກເຂົ້າໄປໃຫ້ ພີ່ນ້ອງເອີຍ ເນາະ. ມີເຂົ້າກະສອບໜຶ່ງ ແລ້ວກະກັບເງິນເນາະ ເອົາໄປຊື້ເອົາເອງເດີເນາະ. ເອົາ ຄລິບນີ້ມາຮອດແລ້ວພີ່ນ້ອງເອີຍເນາະ ດຽວໄປຖ້າຢູ່ເຮືອນ ດຽວລາວບ່າວຕາມໄປເດີ. ເອົາ ສະບາຍດີປ້າລຸງກ່ອນເນາະ. ສະບາຍດີ ສະບາຍດີນ້ອງສອນ ນ້ອງອອນເນາະ ອອນຊອນ ເຮີ້ຍ ພີ່ນ້ອງເອີຍ ອອນຊອນເດ້ເນາະ. ໂອເຄເນາະ ມີໝູ່ອ້າຍມາບໍ່ ມາບໍ່ມື້ນີ້? ມີ ອາດຈະມີ. ຄົນໃດ ຄົນໃດມາມື້ນີ້ ບໍ່ຕຽງບໍ່? ອາດຈະ ຈື່ຊື່ເພິ່ນບໍ່? ບໍ່ຕຽງ ບໍ່ຕຽງເນາະ ແລ້ວກະບ່າວຫຍັງອີກ ສູງໆ ຍາວ ໆ ບ່າວຍາວ ແລ້ວກະຜູ້ເຕ້ຍໆ ຕ່ຳໆ ບ່າວບີ້ ຮະ? ບ່າວບີ້ບໍ? ຜູ້ເຕ້ຍ ໆ ບ່າວຕູນ ແມ່ນບໍ່? ມາບໍ່ ມາບໍ່ມື້ນີ້ ເຫັນເບິດທຸກຄົນບໍ່? ມາ. ບ່າວລີເດ້ ມາບໍ່? ບໍ່ ບ່າວລີ ໂອ້ ບ່າວລີເພິ່ນໄປ ອັນ ພາແມ່ເພິ່ນຂ້າມໄປຝັ່ງໄທ ພີ່ນ້ອງເອີຍເນາະ. ຈັກໜ້ອຍເພິ່ນຕາມມາແລ້ວ ເພິ່ນຊິມັກມາຊ່ວງຄ່ຳເນາະ. ໂດຍ ເພິ່ນມັກຍິງໄຄໂຄມໃສ່ຕາເລັກນ້ອຍ. ໂອເຄ ໂອເຄ ດຽວລາວບ່າວເຂົ້າໄປເບິ່ງເຮືອນເຈົ້ານຳເດີ. ຄລິບນີ້ວ່າຈັນຕຽມຂອງກ່ອນເດີ. ໂອເຄ ພີ່ນ້ອງເອີຍເນາະ ເອົາໄວ້ລົດ ໄວ້ລົດລູກ. ເປັນຕາແພງກະດໍ້ ພີ່ນ້ອງເອີຍ ນ້ອງໆເພິ່ນເນາະ ສະຫຼາດຫຼັກແຫຼມ ກ້າເວົ້າກ້າຈານຳເນາະ ບໍ່ໄດ້ອາຍຜູ້ອາຍຄົນ ພີ່ນ້ອງເອີຍ. ໂອ້ຍ ເກັ່ງຫຼາຍເນາະ ໜ້າສະໜັບສະໜູນໃຫ້ນ້ອງເພິ່ນຮ່ຳຮຽນ ອ້າວ ພີ່ນ້ອງເນາະ ຄລິບນີ້ທາງບ່າວຈັນຂໍຈົບກ່ອນ ຕາມມາຮອດຈອດເຖິງບ້ານເພິ່ນແລ້ວພີ່ນ້ອງເອີຍເນາະ. ດຽວບ່າວຈັນຊິເອົາເຂົ້າລົງໄປໃຫ້ເພິ່ນ ແລ້ວກໍມອບເງິນໃຫ້ເພິ່ນນຳເນາະ. ເອົາ ເບິ່ງຊົມກັນໃໝ່ພີ່ນ້ອງຄລິບໜ້າ. ຄລິບນີ້ສະບາຍດີເດີເນາະ ເບິດສູ່ຄູ່ສູ່ຄົນ. ໄປພີ່ນ້ອງເນາະ.